ສຽງທີ່ຜ່ານໄປນັ້ນແມ່ນສຽງເອີ້ນປະຊຸມຂອງບ້ານ. ເມື່ອຊາວບ້ານນາຍາງໃຕ້ໄດ້ຍິນສຽງນີ້ ຈະພາກັນມາທີ່ຫ້ອງການບ້ານໂດຍທັນທີ. ບ້ານນາຍາງໃຕ້ແມ່ນເປັນບ້ານໜຶ່ງທີ່ຕັ້ງຢູ່ເມືອງນ້ຳບາກ ແຂວງຫຼວງພະບາງ. ປະຊາຊົນສ່ວນໃຫຍ່ມີອາຊີບຕ່ຳຜ້າ, ຍ້ອມສີຜ້າທຳມະຊາດ, ປູກພືດຜັກຕາມລະດູການຕ່າງໆ. ກິດຈະກຳທຳອິດຂອງທີມງານອາສາແມ່ນການເກັບກຳຂໍ້ມູນບັນຫາຢູ່ພາຍໃນບ້ານ ໂດຍໃຊ້ວິທີໃຫ້ຊາວບ້ານແຕ້ມແຜນວາດສາຍນ້ຳ. ສຳລັບແຜນວາດສາຍນ້ຳທີ່ພວກເຮົາໄດ້ໃຫ້ປະຊາຊົນ ຫຼືວ່າເຮົາໄດ້ເກັບກຳຂໍ້ມູນຈາກການປະຊາຊົນເຂົາເຈົ້າໄດ້ໃຫ້ຂໍ້ມູນໃນເລື່ອງການແຕ້ມແຜນວາດສາຍນ້ຳ ກໍຄືເຮົາຈະເກັບກຳຂໍ້ມູນວ່າໃນເມື່ອກ່ອນທີ່ເຂົາເຈົ້າເຄີຍໃຊ້ນ້ຳ ຫຼືວ່າເຄີຍໃຊ້ປ່າໄມ້ ມັນມີຄວາມແຕກຕ່າງກັບປັດຈຸບັນຢູ່ບໍ່? ຄັນຊັ້ນເຮົາຈຶ່ງໄດ້ໃຫ້ປະຊາຊົນນີ້ແຕ້ມ ເພື່ອໃຫ້ຈະໄດ້ຮູ້ ແຕ້ມອອກມາໂດຍໃຫ້ປຽບທຽບລະຫວ່າງນ້ຳໃນເມື່ອກ່ອນທີ່ພໍ່ແມ່ທີ່ເຂົາເຈົ້າເຄີຍໃຊ້ ແລະ ນ້ຳໃນປັດຈຸບັນນີ້ມັນມີຄວາມແຕກຕ່າງກັນແນວໃດ? ເຊິ່ງວ່າການແຕ້ມແຜນວາດສາຍນ້ຳນີ້ ມັນກໍຈະມີຈຸດດີໃຫ້ແກ່ບັນດາປະຊາຊົນບາງຄົນເຂົາເຈົ້າກໍບໍ່ໄດ້ໜັງສືເນາະ ບໍ່ເຂົ້າໃຈເລີຍ ໃຫ້ເຂົາເຈົ້າສື່ອອກມາທາງຮູບແຕ້ມ ຄັນຊັ້ນເຮົາຈຶ່ງຈະເຂົ້າໃຈເຖິງບັນຫາທີ່ຂອງເຂົາເຈົ້າຕ້ອງການ. ຄັນຊັ້ນເລື່ອງຂໍ້ມູນໃນເລື່ອງຂອງການແຕ້ມແຜນວາດສາຍນ້ຳນີ້ ມັນກໍຈະມີຄວາມສຳຄັນໃຫ້ແກ່ການເກັບກຳຂໍ້ມູນເບື້ອງຕົ້ນໃຫ້ແກ່ທີມນັກສຶກສາຂອງພວກເຮົາເນາະ. ຫຼັງຈາກໄດ້ບັນຫາແລ້ວ, ພວກເຮົາໄດ້ນຳມາແລກປ່ຽນ, ປຶກສາຫາລືກັບທີມງານໂຄງການ ເພື່ອຊອກຫາກົດລະບຽບ, ກົດໝາຍ, ມາດຕາທີ່ກ່ຽວຂ້ອງ ເພື່ອນຳໄປສູ່ການລົງບ້ານໃນຄັ້ງທີສອງ ກໍຄືການລົງເຜີຍແຜ່ກົດໝາຍໃຫ້ຊາວບ້ານໄດ້ເຂົ້າໃຈ. ເຊິ່ງຫົວຂໍ້ທາງດ້ານກົດໝາຍທີ່ນຳມາເຜີຍແຜ່ແມ່ນມີການປົກປັກຮັກສາ ແລະ ນຳໃຊ້ເຄື່ອງປ່າຂອງດົງໃຫ້ຍືນຍົງ, ການປົກປັກຮັກສານ້ຳ ແລະ ຊັບພະຍາກອນນ້ຳ. ຫຼັງຈາກໄດ້ແລກປ່ຽນບັນຫາກົດໝາຍແລ້ວ, ຊາວບ້ານຍັງໄດ້ຍົກບາງບັນຫາເດັ່ນໆພາຍໃນບ້ານ. ພໍ່ຢາກໃຫ້ມາແກ້ເຕີມເພີ່ມເຕີມ ແມ່ນອີ່ພໍ່ຢາກໃຫ້ມາແກ້ອັນນ່າ ຕາມພູປ່າສະຫງວນຫົງຫານເຮົານີ້ແຫຼະ ຜູ້ທາງແລະທາງໄປເນາະ ແລ້ວກໍຜູ້ເຮັດໄປ ທາງໄປເທື່ອເລັກເທື່ອໜ້ອຍ ແຕ່ນີ້ແຫຼະ ຜູ້ມີແລະມີໄປຕິກໆ ປ່າສະຫງວນຫັ້ນຄືໝໍຊິໝົດແລ້ວ ພໍ່ຢາກ ຈຸດໜັກແມ່ນໂຕນີ້ແຫຼະ ພໍ່ຢາກມາແກ້ໄຂປ່າສະຫງວນນີ້. ດ້ວຍເຫດນັ້ນເອງຈຶ່ງເຮັດໃຫ້ທີມງານອາສາຂອງເຮົາເຫັນເຖິງຄວາມສຳຄັນຂອງບັນຫາ ແລະ ຈຶ່ງໄດ້ມີການວາງແຜນເພື່ອທີ່ຈະກັບມາລົງບ້ານໃນຄັ້ງທີສາມ. ໃນກິດຈະກຳຄັ້ງທີສາມນີ້, ພວກເຮົາໄດ້ປະສານສົມທົບກັບພາກສ່ວນຂອງເມືອງ ແລະ ອຳນາດການປົກຄອງບ້ານ, ວາງແຜນສຳຫຼວດ ແລະ ກຳນົດຂອບເຂດປ່າສະຫງວນຂອງບ້ານຄືນໃໝ່. ເຊິ່ງພວກເຮົາກໍໄດ້ມີການຍ່າງສຳຫຼວດພື້ນທີ່ຕົວຈິງ ໃນເຂດທີ່ຈະກຳນົດເປັນເຂດປ່າສະຫງວນຂອງບ້ານ. ຫຼັງຈາກລົງພື້ນທີ່ກຳນົດຂອບເຂດຂອງປ່າສະຫງວນຄືນໃໝ່ແລ້ວ, ພວກເຮົາໄດ້ຮ່ວມກັບປະຊາຊົນພາຍໃນບ້ານ ສ້າງບົດເລົ່າຂອບເຂດຂອງປ່າສະຫງວນຂັ້ນບ້ານ ແລະ ປະຊາຊົນຍັງໄດ້ຮ່ວມກັນສ້າງກົດລະບຽບຄຸ້ມຄອງ, ແຕ່ງຕັ້ງຄະນະຄຸ້ມຄອງປ່າສະຫງວນຂອງບ້ານຢ່າງເປັນເອກະພາບກັນ. ສະບາຍດີ, ຂ້າພະເຈົ້າຊື່ ສຸລິຍັນ ວົງປະດິດເນາະ, ຢູ່ຫ້ອງການຊັບພະຍາກອນທຳມະຊາດສິ່ງແວດລ້ອມເນາະ. ກະດີໃຈທີ່ວ່າໄດ້ມີໂຄງການນະ ມາຊ່ອຍເຫຼືອບ້ານນາຍາງໃຕ້ ກໍຄືທາງນັກສຶກສາຈາກມະຫາວິທະຍາໄລແຫ່ງຊາດເນາະ ໄດ້ສົມທົບກັບໂຄງການ ໄດ້ເຂົ້າມາຊ່ອຍບ້ານນາຍາງໃຕ້ ເພື່ອປູກຈິດສຳນຶກໃຫ້ແກ່ພໍ່ແມ່ປະຊາຊົນ ແລະ ສ້າງປ່າສະຫງວນໃຫ້ບ້ານນາຍາງໃຕ້ຫັ້ນເນາະ. ທາງຂ້າພະເຈົ້າກໍຕາງໜ້າທາງພາກລັດເນາະ ກໍມີຄວາມດີອົກດີໃຈທີ່ໄດ້ເປັນສ່ວນໜຶ່ງຂອງໂຄງການ ແລະ ກໍນັກສຶກສາທີ່ໄດ້ສ້າງບ້ານນາຍາງໃຕ້ໃຫ້ມີປ່າສະຫງວນເນາະ ຂອງບ້ານ ເພື່ອຟື້ນຟູປ່າໄມ້ ແລະ ກໍສ້າງອາກາດທີ່ດີໃຫ້ແກ່ເມືອງນ້ຳບາກເນາະ ຂອງພວກເຮົາຫັ້ນ. ຈາກການເຮັດວຽກຮ່ວມກັນຂອງອາສາສະໝັກໂຄງການ LIFE, ທີມງານໂຄງການຂັ້ນເມືອງ ແລະ ປະຊາຊົນບ້ານນາຍາງໃຕ້ ໄດ້ສຳເລັດການກຳນົດເຂດປ່າສະຫງວນຂອງບ້ານ, ມີຂໍ້ຕົກລົງ ແລະ ລະບຽບການຄຸ້ມຄອງທີ່ໄດ້ຮັບການຢັ້ງຢືນຢ່າງເປັນທາງການຈາກຂັ້ນເມືອງ. ສະບາຍດີ, ນ້ອງເອງທີ່ວ່າເປັນເຈົ້າຂອງບ້ານ ແມ່ນຮູ້ສຶກດີໃຈຫຼາຍທີ່ວ່າໄດ້ເອົາກິດຈະກຳໂຕນີ້ໄປເຮັດຢູ່ໃນບ້ານຂອງນ້ອງເອງ ເພື່ອໃຫ້ປະຊາຊົນຢູ່ໃນບ້ານຂອງນ້ອງໄດ້ຮັບຮູ້ ແລະ ກໍເຂົ້າໃຈເຖິງການປົກປັກຮັກສາປ່າໄມ້, ແຫຼ່ງນ້ຳ ແລະ ຊັບພະຍາກອນທຳມະຊາດຕ່າງໆທີ່ວ່າຢູ່ໃນບ້ານ ໃຫ້ເຂົາເຈົ້າມີສ່ວນຮ່ວມຊ່ວຍກັນປົກປັກຮັກສາ.